ມະຫັດສະຈັນແຫ່ງຄວາມທຸກ. ເຮົາຮູ້ນຳກັນລະວ່າມະນຸດທຸກຄົນລ້ວນແຕ່ບໍ່ຕ້ອງການຄວາມທຸກ, ບໍ່ຢາກຈະໃຝ່ຫາຄວາມທຸກ, ບໍ່ຢາກຈະຢູ່ໄກຄວາມທຸກ ແລະ ບໍ່ຢາກຈະມີຄວາມທຸກເລີຍ. ແຕ່ວ່າອະນິດຈາທຳມະຊາດໄດ້ສ້າງສັນຄວາມທຸກຂຶ້ນມາໃຫ້ເປັນຂອງຄຽງຄູ່ກັບຄວາມສຸກ. ເຊັ່ນດຽວກັບຊີວິດຂອງຄົນເຮົາ, ມີຍິງຍ່ອມມີຊາຍ, ມີດີຍ່ອມມີຊົ່ວ, ມີຜົວຍ່ອມມີເມຍ, ມີລູກຍ່ອມມີພໍ່ແມ່ເປັນຂອງຄູ່ກັນໂດຍທຳມະຊາດ. ການທີ່ເຮົາມີຄວາມທຸກ ຖ້າວ່າເຮົາຄິດໃນທາງທີ່ບໍ່ສ້າງສັນ, ຄິດໃນທາງທີ່ບໍ່ດີແລ້ວ, ຄວາມທຸກເປັນສິ່ງທີ່ບໍ່ດີງາມ, ເປັນສິ່ງທີ່ບໍ່ສວຍງາມ, ເປັນສິ່ງທີ່ບໍ່ໜ້າປາດຖະໜາ, ເປັນສິ່ງທີ່ນຳພາຄວາມເສົ້າໝອງ ແລະ ຄວາມບໍ່ຈະເລີນຮຸ່ງເຮືອງເຂົ້າມາໃນຊີວິດຂອງຄົນເຮົາ. ແຕ່ວ່າຖ້າເຮົາຄິດໃນທາງດ້ານບວກແລ້ວ, ໃນທາງສ້າງສັນແລ້ວ, ຄວາມທຸກເປັນສິ່ງທີ່ມະຫັດສະຈັນທີ່ໄດ້ສັ່ງສອນໃຫ້ເຮົາເຂົ້າໃຈກ່ຽວກັບຊີວິດຂອງຄົນເຮົາຫຼາຍຍິ່ງຂຶ້ນ. ເຊິ່ງອາດຕະມາເອງໄດ້ທຳຄວາມເຂົ້າໃຈແລ້ວວ່າ ຄວາມທຸກເປັນສິ່ງທີ່ມະຫັດສະຈັນຢູ່ສີ່ຢ່າງ ຄື ໜຶ່ງ ຄວາມທຸກໄດ້ສັ່ງສອນໃຫ້ເຮົາໃຫ້ມີຄວາມຮັກຕົນເອງຫຼາຍຍິ່ງຂຶ້ນ. ກໍໝາຍຄວາມວ່າບຸກຄົນທີ່ມີຄວາມທຸກນັ້ນ ສາເຫດຫຼັກໆຍ້ອນເກີດມາຈາກບຸກຄົນນັ້ນບໍ່ມີຄວາມຮັກຕົນເອງ, ບໍ່ຮັກສຸຂະພາບຕົນເອງ, ບໍ່ໝັ່ນດູແລຕົນເອງ, ຈຶ່ງນຳພາເຮັດໃຫ້ຕົນເອງນີ້ມີຄວາມທຸກໃນທີ່ສຸດ. ຖ້າວ່າເຮົາຮັກສຸຂະພາບຕົນເອງ, ໝັ່ນດູແລຕົນເອງແລ້ວ, ບຸກຄົນນັ້ນກໍຈະມີຄວາມສຸກຂຶ້ນມາເອງ. ມະຫັດສະຈັນຂໍ້ທີສອງ, ຄວາມທຸກມັນໄດ້ສອນໃຫ້ເຮົາສຳຜັດການມີຕົວຕົນຂອງຕົນເອງ. ກໍໝາຍຄວາມວ່າຄວາມທຸກມັນໄດ້ສອນໃຫ້ເຮົາຢູ່ກັບປັດຈຸບັນ, ໃຫ້ເຮົາໄດ້ສຳຜັດສິ່ງທີ່ເຮົາເຮັດ, ເຮົາກະທຳໃນປັດຈຸບັນ. ເມື່ອຄົນເຮົາຢູ່ກັບປັດຈຸບັນ, ບຸກຄົນນັ້ນກໍຈະມີຄວາມສຸກຫຼາຍຍິ່ງຂຶ້ນ. ແຕ່ຍ້ອນສາເຫດທີ່ຄົນເຮົາມີຄວາມທຸກ ກໍຍ້ອນວ່າຫຼາຍຄົນມັກໂຫຍຫາສິ່ງທີ່ຢູ່ນອກຕົວຂອງຕົວເອງ, ໂຫຍຫາສິ່ງທີ່ຢູ່ພາຍນອກ, ຈຶ່ງເຮັດໃຫ້ບຸກຄົນນັ້ນນີ້ບໍ່ຢູ່ກັບສິ່ງທີ່ຕົວເອງເຮັດ, ຕົວເອງກະທຳ. ສຸດທ້າຍກໍຈະນຳຄວາມທຸກ, ຄວາມເສົ້າໝອງເຂົ້າມາໃນຊີວິດຂອງຕົນເອງ. ແຕ່ຄວາມທຸກກໍເປັນສິ່ງທີ່ມະຫັດສະຈັນທີ່ເຂົ້າມາໃນຊີວິດຂອງເຮົາແລ້ວ ຢາກສອນເຮົາວ່າ ຈົ່ງຢູ່ກັບປັດຈຸບັນເດີ ຖ້າວ່າເຈົ້າຢາກມີຄວາມສຸກ, ມີຄວາມສະບາຍຫຼາຍຍິ່ງຂຶ້ນ. ເຊັ່ນດຽວກັບຄຳສອນຂອງພະພຸດທະເຈົ້າໄດ້ກ່າວໄວ້ວ່າ ຢ່າໝົກໝຸ່ນຄົ້ນຄິດນຳອະດີດ, ຢ່າເພ້ອຝັນເຖິງອະນາຄົດ, ຈົ່ງຢູ່ກັບປັດຈຸບັນ, ເພາະປັດຈຸບັນຄືຄວາມສຸກທີ່ແທ້ຈິງ. ມະຫັດສະຈັນຂໍ້ທີສາມ, ຄວາມທຸກມັນໄດ້ສັ່ງສອນໃຫ້ເຮົາເຂົ້າໃຈກ່ຽວກັບທຳມະຊາດ ແລະ ສັ່ງສອນໃຫ້ເຮົາເຂົ້າໃຈວ່າ ການມີຄວາມທຸກນີ້ເປັນເລື່ອງທຳມະດາ, ທຸກຄົນຕ້ອງໄດ້ພົບເຈີ, ຕ້ອງໄດ້ຜ່ານ, ຕ້ອງໄດ້ພໍ້ຢູ່ຕະຫຼອດເວລາຢູ່ແລ້ວ. ຄວາມທຸກເປັນສິ່ງທີ່ຄຽງຄູ່ກັບຄວາມສຸກ, ເຊິ່ງເປັນສີສັນຢ່າງໜຶ່ງໃຫ້ແກ່ມວນມະນຸດ, ໃຫ້ແກ່ສິ່ງທີ່ມີຊີວິດ, ເຮັດໃຫ້ຊີວິດຂອງຄົນເຮົານີ້ເປັນສິ່ງທີ່ໜ້າຜະຈົນໄພ, ເປັນສິ່ງທີ່ໜ້າຄົ້ນຫາ ແລະ ເປັນສິ່ງທີ່ບໍ່ໜ້າເບື່ອ. ຖ້າວ່າໂລກນີ້ມີສິ່ງດຽວ, ໂລກນັ້ນຈະກາຍເປັນໂລກທີ່ໜ້າເບື່ອທີ່ສຸດ, ເປັນໂລກທີ່ບໍ່ມີສີສັນອີ່ຫຍັງເລີຍ, ເປັນໂລກທີ່ບໍ່ມີຄວາມສວຍງາມ, ເພາະວ່າມັນບໍ່ມີສິ່ງໃດທີ່ຈະມາວັດແທກວ່າສິ່ງນັ້ນເປັນຄວາມສວຍງາມ, ເພາະມັນມີດ້ານດຽວ. ດັ່ງນັ້ນ, ການມີຄວາມທຸກກໍເປັນສິ່ງໜຶ່ງທີ່ສ້າງສີສັນ, ເປັນສິ່ງທີ່ນຳພາຄວາມສວຍງາມໃຫ້ແກ່ຊີວິດຂອງຄົນເຮົາ, ຄົນເຮົາກໍຈະມີຄວາມສຸກຫຼາຍຍິ່ງຂຶ້ນ. ມະຫັດສະຈັນຂໍ້ທີສີ່, ຄວາມທຸກມັນໄດ້ສອນໃຫ້ເຮົາເປັນຄົນເຂັ້ມແຂງ. ໝາຍຄວາມວ່າເນື້ອໃນໃຈເລິກໆຂອງຄວາມທຸກແລ້ວ ມັນເຂົ້າມາໃນຄວາມຮູ້ສຶກຂອງເຮົານີ້ ມັນຢາກສອນໃຫ້ເຮົາວ່າ ຈົ່ງເປັນຄົນເຂັ້ມແຂງ, ຢ່າເປັນຄົນຍອມແພ້, ຢ່າຍອມພ່າຍແພ້ອຸປະສັກຕ່າງໆທີ່ໄຫຼເຂົ້າມາໃນຊີວິດຂອງເຮົາ. ຈົ່ງສູ້ຕໍ່ໄປ, ສູ້ໃຫ້ເຖິງທີ່ສຸດແລ້ວ ສຸດທ້າຍຄົນເຮົາຈະມີຄວາມສຸກຢ່າງແນ່ນອນ ຖ້າເຮົາບໍ່ຍອມພ່າຍແພ້ຕໍ່ມັນສາກ່ອນ. ເມື່ອເຮົາເບິ່ງໃນສິ່ງຕ່າງໆດ້ວຍແນວທາງທີ່ສ້າງສັນ, ດ້ວຍແນວຄິດທີ່ສ້າງສັນແລ້ວ, ທຸກສິ່ງທຸກຢ່າງຍ່ອມເປັນສິ່ງທີ່ດີງາມ, ເປັນສິ່ງທີ່ສວຍງາມ, ເປັນສິ່ງທີ່ສ້າງສັນສະເໝີ. ເຊັ່ນດຽວກັບຄວາມທຸກທີ່ມັນເຂົ້າມາໃນຊີວິດຂອງເຮົາ, ເຊິ່ງມັນຈະເປັນສິ່ງທີ່ບໍ່ດີກໍຕາມ, ແຕ່ມັນກໍເຂົ້າມາເພື່ອຫວັງຈະສັ່ງສອນໃຫ້ເຮົາເຂົ້າໃຈຊີວິດ, ເຂົ້າໃຈທຳມະຊາດ, ເຂົ້າໃຈກ່ຽວກັບຈິດໃຈຂອງເຮົາຫຼາຍຍິ່ງຂຶ້ນ. ດັ່ງນັ້ນແລ້ວ, ໃນການດຳລົງຊີວິດຢູ່ໃນສັງຄົມ, ການມີຄວາມທຸກຖືວ່າເປັນເລື່ອງທຳມະດາ. ການທີ່ມີຄວາມທຸກເຂົ້າມາ ມັນຢາກໃຫ້ເຮົາໄດ້ທຳຄວາມເຂົ້າໃຈຕົວເອງວ່າສິ່ງທີ່ຕົວເອງເຮັດນັ້ນມັນຖືກຕ້ອງແລ້ວບໍ່, ມັນຜິດພາດບ່ອນໃດ ແລະ ເຮົາຈະຄວນແກ້ໄຂບ່ອນໃດ ເພື່ອຈະນຳພາເຮົານັ້ນໄປສູ່ຄວາມສຸກຢ່າງແທ້ຈິງ. ສຸດທ້າຍແລ້ວ ອາດຕະມາພາບຢາກຝາກຂໍ້ຄິດໄວ້ວ່າ ທຸກສິ່ງທຸກຢ່າງທີ່ເຂົ້າມາໃນຊີວິດຂອງເຮົາ ເພື່ອຢາກສັ່ງສອນໃຫ້ເຮົາເຂົ້າໃຈທຳມະຊາດຂອງເຮົາ ເພື່ອຈະພັດທະນາເຮົາໄປສູ່ຄວາມສຸກຢ່າງແທ້ຈິງ. ອາດຕະມາພາບ ພະເພັນ ພັນທະວົງ ຂໍທຸກທ່ານທຸກຄົນມີຊີວິດທີ່ເຕັມໄປດ້ວຍຄວາມສຸກ.